ສະບາຍດີ ສະບາຍດີ ເຂົ້າສູ່ຊ່ອງນ້ອຍເທັກຊັສແຊນແນວ ສາວລາວສະຫວັນເນາະ. ມື້ນີ້ນ້ອຍຊິມາອັບເດດສວນໃຫ້ເບິ່ງ ສວນຫຼັງບ້ານນ້ອຍໆ. ໝາກແຕງກຳລັງຊິເປັນພີ່ນ້ອງເດ້. ມື້ນີ້ເປັນຕອນເຊົ້າວັນອາທິດ ໂອ້ ວັນເສົາເນາະ ວັນເສົາ. ນີ້ເດ້ ໝາກແຕງ. ປີນີ້ປູກ ໂອ້ ນີ້ເດ້ ປູກບັກພິກບໍ່ໄດ້ກິນ ຕາຍເບິດ ຝົນມັນຫຼາຍເດ້. ເທົ່ານີ້ແຫຼະ ຕົ້ນໝາກພິກ ໝາກເຂືອກໍບໍ່ໄດ້. ສວນອັນນີ້ໝາກແຕງໄຮ່ ໝາກແຕງກິ່ງ. ອັນນີ້ໃຫຍ່ເລີຍ ໃສ່ອີກ. ຄຸມນີ້ບໍ່ເປັນບໍ່? ບໍ່ທັນເປັນເນາະ ລົມພາຍຸພັດຕາຍເບິດ. ປີກາຍນີ້ໝາກພິກງາມໆ ບັດປີນີ້ບໍ່ມີ ມີແຕ່ໝາກແຕງນະເດ້. ໝາກພິກກະ ເຂືອກະບໍ່ຂຶ້ນ ຕາຍດັບເບິດ. ປະມານນີ້. ເດ້ ໝາກແຕງກົວເປັນແລ້ວພີ່ນ້ອງ ເປັນແລ້ວ ເປັນແລ້ວ. ສອງໜ່ວຍຢູ່ນີ້ ໃສ່ອີກ. ແຕງ ແຕງ ຈຸໆໆ ມື່ນ ຝົນຕົກ ກຳລັງຕົກເດ້. ວ້າວ ແຕງ ແຕງ. ເດ້ ແຕງຄະໂລຄະເລຢູ່. ໂອ້ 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 ແຕງ ແຕງ ຍັງບໍ່ກ້າປິດ ຍັງແພງເພິ່ນຢູ່. ປົກກະຕິແຫຼະ ປີແລ້ວປີກ່ອນ ໂອ້ຍ ມີແຕ່ໝາກພິກໝາກເຂືອໃນສວນຂ້ອຍເດ້ ມັນຕາຍນຳ. ໝາກເລັ່ນແທ້ໆຍັງຕາຍ. ອັນນີ້ໝາກແຕງໄຮ່ ປົນກັບໝາກແຕງກົວເດ້. ສະບາຍດີ ສະບາຍດີທຸກຄົນ. ມື້ນີ້ນ້ອຍຊິພາມາເກັບຜົນລະປູກເດີ ເພາະວ່ານ້ອຍປູກໄວ້ແຕ່ກາງເດືອນ 4 ເນາະ. ມື້ນີ້ກະເປັນໝາກເປັນຜົນແຫຼະ ໝາກແຕງຂ້ອຍ. ພີ່ນ້ອງເອີຍ ໝາກແຕງຂ້ອຍ ຂ້ອຍຊິປິດໃຫ້ເບິ່ງເດີ. ປີນີ້ໝາກພິກໝາກເຂືອຂ້ອຍບໍ່ໄດ້ ເພາະວ່າຝົນຕົກຫຼາຍ ມັນບວມ ມັນເນົ່າ. ຕອນນັ້ນ ຕອນເບ້ຍມັນຫາງາມໆ ເອົາມາປູກນະ ບໍ່ແລ້ວກໍບໍ່ຕິດ ຕາຍເບິດ. ເຫຼືອແຕ່ໝາກແຕງນີ້ແຫຼະຂຶ້ນຊ່ຳນີ້. ປ້າ ຈັ່ງແມ່ນງາມເດ້. ວ້າວ ນີ້ເດ້ໝາກແຕງ. ກໍງາມເດ້ ກິນກັບປົ່ນ. ໃສ່ ວ້າວ ງາມ ງາມ ງາມແຮງ. ວ້າວ ງາມ ງາມ ງາມ. ໃຫຍ່ແລ້ວບໍ່ນີ້ ຍັງນ້ອຍຢູ່. ເດ້ ຄວາມງາມຂອງເພິ່ນ. ຊິມາປິດໝາກແຕງໃຫ້ເບິ່ງນີ້ ນີ້ ຕຶບ ໂອ້ ງາມ ງາມຄັກ ແດດສ່ອງ ໂອ້ຍ ຮ້ອນ. ເກັບທາງຂ້າງນີ້ ອັນນັ້ນ ຄົນຢູ່ເມກາຫັ້ນນະ ເຂົາມັກເຮັດສວນ ເຂົາມັກເຮັດສວນຄົວ ມີເບິດໜ້ອຍຫັ້ນ ສວນຄົວ ເປັນຂີງ ເປັນອີ່ຫຍັງ ຜັກແພ້ວ ຜັກອີ່ຫຍັງ ມີເບິດ. ກະຄືນ້ອຍມາແຕ່ການນີ້ກະລ່ວງລົງມາສວນພີ້ໂລດໃດ໋ ກະບໍ່ງາມ ກະບໍ່ງາມດອກ ສວນກະທຳມະຊາດ ທຳມະຊາດ ເພາະວ່າມັນເຮັດງາມບໍ່ເປັນ ກະພໍໄດ້ສ່ຳນີ້ນີ້ລະ. ບັດນີ້ນ້ອຍຊິມາເກັບໝາກແຕງຢູ່ເບິ່ງເດີພີ່ນ້ອງເດີ ມາເບິ່ງນຳກັນ. ພຸ້ນ ໝາກແຕງອະ ສີມືກະຖືວ່າໄດ້ດີຢູ່ເດ້. ເຮົາປູກກິນເອງເດ້ ມັນອອກການິກ ມັນກະແຊບ ຊື້ຢູ່ຕະຫຼາດກະມີຫຼາຍຢູ່ ແຕ່ວ່າເຮົາກະແຊບຢູ່ ຫາກມັນບໍ່ຄັກຄືເຮົາປູກເອງເນາະ. ທຸກຄົນໄດ້ປູກເບິ່ງ ໄດ້ກິນສີມືເຈົ້າຂອງລະຊິດີໃຈສ່ຳໃດ. ໂອ້ ໜັກແລ້ວມື້ນີ້ ພຸ້ນນະ ເປັນຕາແພງກັນນະ. ໂອ້ ອ່ອນໂພດບໍ່ຈັກນີ້. ອອກການິກ ກິນກັບປົ່ນກັບລາບ. ປີກາຍນີ້ເປັນບໍ່ຫຼາຍເທົ່ານີ້ໃດ໋ ປີນີ້ເປັນຫຼາຍ. ໝາກພິກໝາກເຂືອຕິບໍ່ໄດ້. ໂອ້ ໂອ້ຍ ຄັກບໍ່ບາດນີ້ ພໍແລ້ວ ຍັງຫຼາຍໜ່ວຍຢູ່ ໄວ້ປິດມື້ອື່ນອີກ ມັນຍັງຢາກນ້ອຍຢູ່. ນີ້ ພີ່ນ້ອງເບິ່ງເອົາ ໂອ້ ຄັກແລ້ວບາດນີ້ນະ. ມື້ນີ້ຊິເຮັດລາບຊີ້ນໄດ໋ ເຮັດລາບຊີ້ນກິນ. ມາເດີ ມາເດີ ມາກິນນຳກັນເດີ. ເອົາເທົ່ານີ້ກ່ອນເດີບາດນີ້ ບັດໝາກແຕງຫາຍເປັນແລ້ວຊິຖ່າຍໃຫ້ເບິ່ງອີກ. ອັນນີ້ໄດ້ສ່ຳນີ້. ສະບາຍດີທຸກຄົນ ມື້ນີ້ນ້ອຍຊິພາມາເກັບໝາກແຕງ ມື້ທີສອງໃນມື້ນີ້ນະ ເດ້. ໂອ້ ມັນຢາກຫ່ຽວ ມັນຮ້ອນແດດ ເພາະວ່ານ້ອຍມາແຕ່ການແຕ່ເວັນແດ່ມື້ນີ້. ສອງໜ່ວຍຢູ່ນີ້ ສອງໜ່ວຍຢູ່ນີ້. ມື້ວານນີ້ບໍ່ໄດ້ເກັບເດ້ ມື້ວານບໍ່ໄດ້ເກັບເບິດ ເຫັນເພິ່ນຍັງໜ້ອຍຢູ່ ກໍເລີຍມື້ນີ້ລົງມາເກັບອີກ. ໂອ້ ຮ້ອນແທ້ ແດດຮ້ອນມື້ນີ້. ຍັງໜ້ອຍຢູ່ຊີ້ນະ ຍັງໜ້ອຍຢູ່ ແຕ່ໜ້ອຍ ໜ້ອຍ ພຸ້ນໜ່ວຍໃຫຍ່. ໂອ້ ຢຽບເຄືອມັນບາດນີ້ ຕາຍຄັກໆ. ອ່ອນຈັງ. ໂອ້ ຢູ່ນີ້ ນີ້ກໍແກ່ແລ້ວນີ້ ບໍ່ແມ່ນອ່ອນນີ້ນະ. ເດ້ ໜ້ອຍ. ແດດຮ້ອນແຮງ 5 ໂມງ 5 ໂມງກໍມາຮ້ອນແທ້. ນີ້ກໍພໍປິດແລ້ວເນາະ. ຮ້ອນໆ ເປັນຕາຊັງເລີຍ ເທັກຊັສນີ້. ນີ້ ໜ່ວຍນີ້ຍັງນ້ອຍຢູ່. ປົກມານີ້ ໃສ່ອີກບາດນີ້. ໂອ້ ແດດສ່ອງ. ໜ່ວຍເອົາໄວ້ເອົາແນວມັນ ເອົາໄວ້ເອົາແນວ. ເອົ້າ ໝາກແຕງຈະບໍ່ຢູ່ຫາ ອ້າຍ ໝາກແຕງພີ່ນ້ອງ. ອັນນີ້ກໍເອີ້ນວ່າໝາກແຕງໄຮ່ ໝາກແຕງກິນສຸກ. ໂອ້ ຫຼີ່ຢູ່ນີ້ເດ້ ຫຼີ່ຢູ່ນີ້ ນີ້ເດ້ ຫຼີ່ກໍເປັນ. ເບິດແລ້ວບໍ່ບາດນີ້? ໂອ້ ຍັງໜ່ວຍນັ້ນ. ຖ່າຍວິດີໂອຊິລາຍຕາໜ້ອຍໜຶ່ງ ໄດ້ກ່ຽວໄປວົນມາ. ໂອ້ ສອງພຸ້ນວະນີ້ ຍັງບໍ່ທັນແກ່ ຕົວນີ້ຍັງອ່ອນຢູ່ ຕົວນີ້. ປະມານນີ້ແຫຼະເດີ ເກັບໝາກແຕງມື້ທີສອງກໍໄດ້. ພຸ້ນແຫຼະ ຖ້າໝາກແຕງໄຮ່ສຸກ ພຸ້ນແຫຼະ ຈັ່ງຊິຖ່າຍໃຫ້ເບິ່ງອີກ. ບາຍບາຍ. ໂອ້ ພຸ້ນ ລຳກອງ ຢູ່ວິດີໂອ ເພາະຄືວ່າໜ້ອຍ ບັດໜ່ວຍບັກໃຫຍ່ເດ້ຫະ. ໂອ້ ຕົວນີ້ຫຼີ່ຢູ່ນີ້ ຫຼີ່ຢູ່ລຸ່ມ. ໂອ້ ຍຸງ ຍຸງ. ໂອ້ ຊຸມນັ້ນໝາກແຕງໄຮ່ ມັນກຳລັງຊາວເຄືອ ກຳລັງບໍ່ທັນໄດ້ເປັນໝາກ ມັນເປັນຫຼ້ານ້ອຍໆໜຶ່ງ ໝາກແຕງໄຮ່. ຂ້ອຍປູກໝາກແຕງພໍໄດ້ກິນຢູ່ແຫຼະແຕ່ລະປີ. ເອົາໃບຕອງປົກໄວ້ ແຕ່ເປັນຕາແພງເລີຍ. ມັນຫຼີ່ພີ່ນ້ອງ ມັນຫຼີ່ຢູ່ລຳກອງ. ເດ້ ເປັດຂ້ອຍກະໃຫຍ່ແລ້ວ ຂຶ້ນມາແຕ່ໜອງສະ ຍົງເຍັງຍົງເຍັງ ພຸ້ນ ໄດ້ແຕ່ເກົ້າໂຕ ເກືອບບໍ່ໄດ້ແນວຫຍັງວະ. ຕອນຍາມໜາວຫັ້ນ ໝາປ່າມັນມາກິນເບິດ ຍັງແຕ່ໂຕຜູ້ໂຕໜຶ່ງກັບແມ່ໂຕໜຶ່ງ ກໍເລີຍວ່າເພິ່ນນັ້ນມາໄດ້ແຕ່ເກົ້າໂຕ. ເດ້ ຫຼັງບ້ານກະພຸ້ນລະ ມີແຕ່ປ່າ. ເດ້ ໄກ່ກໍບໍ່ທັນໃຫຍ່ ຊື້ໄກ່ 50 ໂຕ ພາຍຸພັດຕາຍເບິດ 20 ກວ່າໂຕ ຢູ່ໃນຄອກໃດກໍຍັງພັດ ພັດກະຕັບກັບອັນ ກັບຝາເລີຍ. ຫັ້ນເດ້ ອັນນັ້ນກະຖ້າຈອບ ຕ້ອງໄດ້ເຮັດຮົ້ວຂັ້ນໄວ້ ຖ້າໝານ້ອຍແພນດ້າຂ້ອຍ. ນີ້ກໍຫັກຕອນພາຍຸ ມັນບໍ່ທັນມີເວລາມ້ຽນ. ແພນດ້າ how are you boy? How are you? ຮະ ເດ້ ແພນດ້າເຂົາກະຂາວໄປແວະໄປແວະຢູ່ນອກ. ພວນ ຢາກເຂົ້າມາເດ້ ເຂົ້າມາລະທຳລາຍເປັດທຳລາຍໄກ່ແຫຼະ ບັດນີ້ເພິ່ນ ມາພີ້ come here come here come here ບອກບໍ່ມີຈັກທີບຈັກແດນອີ່ຫຍັງພຸ້ນ ສອນກໍບໍ່ຈັກອີ່ສັງເນາະ ເຈົ້າປຶກ. ນີ້ຜັກຂາອັນນີ້ ຜັກຂາກໍບໍ່ງາມຄືປີກາຍ ປີກາຍນີ້ງາມໆ ປີນີ້ບໍ່ມີແນວງາມເລີຍ ຜັກອີ່ຕູກໍບໍ່ໄດ້ ຕູອີ່ຫຼັກກໍບໍ່ໄດ້ ຫົກ ນີ້ເຄືອຢານາງ ເອົາໄປແກງເລີຍເທື່ອໜຶ່ງນີ້. ນີ້ຈະເປັນໝາກເລັ່ນນີ້ແຫຼະ ຢູ່ສວນທາງພີ້ ສຸກໄວເນາະ ເກັບຫວ່າງສາມມື້ກ່ອນຫະ ຊາມໜຶ່ງພຸ້ນເດ້.